ໃນປັດຈຸບັນ ດ່ານໄທລາວແຕ່ລະຈຸດເນາະ ກໍຈະໜາແໜ້ນໄປດ້ວຍແຮງງານລາວທີ່ຕ້ອງການຈະກັບຄືນຖິ່ນໃນຊ່ວງປີໃໝ່ລາວ. Time to share. ດີພລັສ ຜະລິດຕະພັນປົກປ້ອງຕັບຈາກເຄື່ອງດື່ມແອລກໍຮໍ. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share ເນາະ, ກໍຄືຫົວຂໍ້ທີ່ເຮົາຢາກຈະນຳສະເໜີ ກໍຄືກ່ຽວຂ້ອງກັບແຮງງານລາວເນາະ. ດຽວນີ້ເນາະ ແຕ່ລະຈຸດດ່ານພົມແດນໄທລາວເນາະ ກໍຄືຈະໜາແໜ້ນໄປດ້ວຍແຮງງານລາວທີ່ວ່າຕ້ອງການຈະກັບຄືນມາບ້ານໃນຊ່ວງປີໃໝ່ລາວເນາະ, ເພາະວ່າປີໜຶ່ງເຂົາເຈົ້າຈະກັບຄັ້ງດຽວເນາະ. ເຊິ່ງວ່າຕອນນີ້ໜາແໜ້ນແອອັດຫຼາຍ, ເຊິ່ງວ່າດ່ານ ບໍ່ວ່າຈະເປັນພຸ້ນແຫຼະ ທາງຊ່ອງເມັກ, ບໍ່ວ່າຈະເປັນຢູ່ມຸກດາຫານ, ບໍ່ວ່າຈະເປັນຢູ່ນະຄອນພະນົມ, ບໍ່ວ່າຈະເປັນໜອງຄາຍ, ໃນປັດຈຸບັນຖືວ່າໜາແໜ້ນດ້ວຍແຮງງານເນາະ, ເພາະວ່າຕອນນີ້ຕໍ່ຄິວກັນທີ່ຈະອອກຈາກປະເທດໄທ ແລ້ວກໍກັບຄືນມາສູ່ ສປປ ລາວ ຂອງເຮົາ. ເຊິ່ງນີ້ເປັນຊ່ວງແຫ່ງຄວາມສຸກຂອງຄອບຄົວຂອງແຮງງານເນາະ, ປີໜຶ່ງມີຄັ້ງດຽວທີ່ຈະເດີນທາງກັບມາຫາກັນ. ຕອນນີ້ດ່ານໄທລາວໜາແໜ້ນແຮງເນາະ, ແລ້ວກະບໍລິສັດຂົນສົ່ງນ້ອຍໃຫຍ່ເນາະ, ບໍ່ວ່າຈະຢູ່ໃນໄທ ບໍ່ວ່າຈະຢູ່ໃນລາວ, ຕອນນີ້ຮັບຊັບລັວໆ ເພາະວ່າແຮງງານນີ້ຫຼາຍເນາະ, ຈັກເຄື່ອງຈັກຂອງອີລຸງຕຸງນັງມາໃນປັດຈຸບັນເນາະ. ຊ່ວງສົງການນີ້ຖືວ່າເປັນຊ່ວງທີ່ມີເງິນບາດເພີ່ມຂຶ້ນໃນລະບົບເສດຖະກິດຂອງລາວຫຼາຍເນາະ, ເພາະວ່າແຮງງານນີ້ເຂົາເຈົ້າເກັບສະສົມເງິນມາແຕ່ດົນ ແລ້ວກະກັບມາບ້ານໃນຄັ້ງດຽວ, ເວລາມາກໍຈະຖືເງິນມາພ້ອມ ແລ້ວກໍຈະເຮັດໃຫ້ເກີດການໃຊ້ຈ່າຍຕ່າງໆເນາະ. ມາຮອດບ້ານນີ້ລະ ພີ່ນ້ອງກໍມາຕ້ອນຮັບເນາະ, ກໍມີການໃຊ້ຈ່າຍ ມີການແຈກຢາຍ ພີ່ນ້ອງທີ່ວ່າຢູ່ໃກ້ຄຽງ ຈັກຂອງຕ້ອນຂອງຝາກ, ແບບນີ້ກໍຈະເຮັດໃຫ້ເງິນມັນກະຈາຍເຂົ້າສູ່ລະບົບເສດຖະກິດຂອງເຮົາໄດ້ດີເນາະ. ກໍຄືເຫດໃດທີ່ວ່າມີຄົນລາວໄປຂາຍແຮງງານຢູ່ຕ່າງປະເທດຫຼາຍເນາະ, ເວລາເຂົາກັບມາໃນຊ່ວງປີໃໝ່ ເສດຖະກິດມັນກໍຈະຄຶກຄັກ, ຄົນຄ້າຄົນຂາຍກໍຈະມີກຳລັງໃຈໃນການເຮັດທຸລະກິດເນາະ, ເພາະວ່າເຂົາມານີ້ເຂົາຈັບເຂົາຈ່າຍຫຼາຍເນາະ. ອັນນີ້ຄືວິຖີຊີວິດຂອງຄົນລາວທີ່ວ່າໄປຂາຍແຮງງານໃນຕ່າງປະເທດ, ເວລາກັບມາບ້ານກະຈະມາຕຸ້ມໂຮມກັນເນາະ, ສັງສັນກິນເຂົ້າຊຸມແຊວ ມັດຂໍ້ຕໍ່ແຂນບາສີສູ່ຂວັນເນາະ, ແຕ່ລະປີນີ້ປົກກະຕິຢູ່ແລ້ວສຳລັບບ້ານເຮົາເນາະ. ແລະໃນລາວເຮົາກໍມີການເດີນທາງຫຼາຍເຊັ່ນດຽວກັນໃນປັດຈຸບັນເນາະ. ມື້ເຊົ້ານີ້ຂ້າພະເຈົ້າເອງກໍໄດ້ໄປທີ່ຄິວລົດສາຍໃຕ້ເນາະ, ຄິວລົດເມສາຍໃຕ້ ກໍຄືຄ່ອນຂ້າງທີ່ຈະມີຄົນໜາແໜ້ນຕໍ່ຄິວກັນຍາວໃນການທີ່ຈະເຂົ້າໄປຊື້ປີ້ເນາະ. ຄົນທີ່ວ່າໄປສົ່ງກະ ລົດກໍຄ່ອນຂ້າງທີ່ຈະແອອັດເນາະ, ກໍເຮັດໃຫ້ລົດຕິດຍາວສົມຄວນຢູ່ສຳລັບຄິວລົດເມສາຍໃຕ້, ເພາະວ່າສາຍໃຕ້ນີ້ມັນບໍ່ມີລົດໄຟຄືກັບສາຍເໜືອເນາະ. ສະນັ້ນຈຶ່ງເຮັດໃຫ້ຜູ້ຄົນໃຊ້ບໍລິການລົດເມເປັນຫຼັກຢູ່ແລ້ວ. ຄັນວ່າສາຍເໜືອເຂົາກໍໄປລົດເມແດ່, ສ່ວນໜຶ່ງກໍໄປຍົນ, ສ່ວນໜຶ່ງກໍໄປລົດໄຟເນາະ. ສະນັ້ນຈຶ່ງເຮັດໃຫ້ມັນບໍ່ແອອັດຫຼາຍຄືກັບຄິວລົດເມສາຍໃຕ້ເນາະ. ສາຍເໜືອກໍມີຫຼາຍຄືກັນ ແຕ່ວ່າບໍ່ຄ່ອຍແອອັດປານໃດ, ແຕ່ວ່າສາຍໃຕ້ນີ້ແອອັດສຸດໆເນາະຊ່ວງນີ້. ຕອນນີ້ເລີຍ ຕອນທີ່ອັດລາຍການຢູ່ນີ້ກະຖືວ່າມີຜູ້ຄົນຫຼັ່ງໄຫຼເຂົ້າໄປສູ່ຄິວລົດເມສາຍໃຕ້ຫຼາຍເນາະ. ຕອນນີ້ນີ້ຖືວ່າສ່ຳຊິຮັບຊັບເນາະ ສຳລັບຜູ້ທີ່ວ່າ ຊິວ່າຈັ່ງໃດວະ ສຳລັບຜູ້ທີ່ວ່າໃຫ້ບໍລິການເນາະ ລົດເມເນາະ ລົດໄຟກໍຄືກັນເນາະ. ມື້ເຊົ້ານີ້ກໍຂັບລົດໄປສ່ອງເບິ່ງສະຖານີລົດໄຟ ກໍຄືຄົນໄປລໍຖ້າຄິວຊື້ປີ້ຫຼາຍເນາະ. ສ່ວນໜຶ່ງກໍຈອງມາຈາກອອນລາຍ ແຕ່ສ່ວນໃຫຍ່ມັນບໍ່ຄ່ອຍທັນເນາະ. ຄັນວ່າເຮົາໄປຈອງຢູ່ອອນລາຍ ກໍຄືນັກທ່ອງທ່ຽວຕ່າງປະເທດ ຫຼືວ່າບໍລິສັດທົວ ເຂົາເຈົ້າຈະຈອງໄປໝົດ. ສະນັ້ນເຮົາໄປທັນແຕ່ຊັ້ນ 3 ຫຼືບາງທີກໍບໍ່ທັນເນາະ ເພາະວ່າຄັນຊິຈອງມື້ນີ້ແລ້ວໄປເລີຍນີ້ ໂອກາດທີ່ຈະໄດ້ຂຶ້ນລົດນີ້ໜ້ອຍເນາະ. ສະນັ້ນຕ້ອງໄດ້ຈອງຫຼາຍໆມື້ ແລະຊ່ວງນີ້ເນາະ ເປັນຊ່ວງທີ່ວ່າຄົນເດີນທາງແລ້ວມັນບໍ່ຄ່ອຍມີປີ້ ສະນັ້ນເນາະ ຕ້ອງໄດ້ໃສ່ນາຍໜ້າເຂົາເຈົ້າຈອບຊື້ຢູ່ຫັ້ນເນາະ. ຈັ່ງໃດກໍຕາມ ຂໍໃຫ້ທຸກຄົນເດີນທາງປອດໄພ ກັບໄປໃຊ້ຊີວິດກັບຄອບຄົວໃຫ້ມັນຄຸ້ມຄ່າເນາະ ເພາະວ່າປີໜຶ່ງເນາະ 365 ວັນ ແຕ່ວ່າມີບໍ່ພໍເທົ່າໃດວັນທີ່ວ່າພັກຊ່ວງສົງການ ຫຼືວ່າຊ່ວງປີໃໝ່ລາວ ໄດ້ໄປຢູ່ກັບຄອບຄົວ. ສະນັ້ນຢາກໃຫ້ທຸກຄົນໃຊ້ເວລາໃຫ້ມັນຄຸ້ມຄ່າເນາະ ຢ່າໄປເມົາຈົນເກີນໄປເນາະ. ບາງທີນີ້ກັບໄປຫາພໍ່ແມ່ ແຕ່ສຸດທ້າຍໄປຢູ່ນຳໝູ່ນຳຄູ່ ຈັກໄປນອນຢູ່ເຮືອນໃຜກໍບໍ່ຮູ້ເນາະ. ສະນັ້ນຢາກໃຫ້ທຸກຄົນໃຊ້ເວລາກັບຄອບຄົວໃຫ້ມັນຄຸ້ມຄ່າແທ້ໆເນາະ. ສິ່ງທີ່ຕ້ອງມີສະຕິທີ່ສຸດກໍຄືຢ່າເມົາຈົນເກີນໄປເນາະ. ຄືປີໃໝ່ລາວນີ້ ຄົນລາວເຮົານີ້ກິນໜັກດື່ມໜັກເນາະ ເຫຼົ້າເບຍເນາະ ຕາມຊົນນະບົດ ຫຼືວ່າໃນເມືອງກໍຄືກັນ ກິນເຫຼົ້າກິນເບຍຫຼາຍ ແລ້ວກະມີສະຕິສູງໆໃນການຂັບຂີ່ລົດລາງພາຫະນະ ໂດຍສະເພາະການເດີນທາງເນາະ. ບາງຄົນນີ້ກິນຢູ່ນີ້ແລ້ວກໍຍ້າຍ ກິນແລ້ວກໍຍ້າຍ ແບບນີ້ສ່ຽງຫຼາຍທີ່ຈະເກີດອຸບັດຕິເຫດເນາະ. ຄືປີໃໝ່ທັງທີເນາະ ຢາກໃຫ້ຢູ່ກັບຄອບຄົວຫຼາຍໆເນາະ. ດຽວເຮົາຈະພາທ່ານຜູ້ຊົມໄປເບິ່ງສະຖິຕິການເກີດອຸບັດຕິເຫດລະຫວ່າງຊ່ວງປີໃໝ່ລາວ ໃນການສະເຫຼີມສະຫຼອງປີໃໝ່ລາວເນາະ ເຊິ່ງວ່າເຮົາຈະຍ້ອນໄປຕັ້ງແຕ່ປີ 2021 ຫາປີ 2024 ກໍຄື 4 ປີຍ້ອນຫຼັງເນາະ ວ່າສະຖິຕິການເກີດອຸບັດຕິເຫດ ບາດເຈັບ ແລະກະເສຍຊີວິດນີ້ມັນຫຼາຍສ່ຳໃດເນາະ. ດຽວເຮົາມາເບິ່ງປີທຳອິດ ກໍຄືປີ 2021 ເນາະ ເກີດອຸບັດຕິເຫດທັງໝົດເລີຍກໍຄື 220 ຄັ້ງເນາະ. ສຳລັບປີ 2021 220 ຄັ້ງ ແລ້ວກໍມີຜູ້ບາດເຈັບກໍຄື 390 ຄົນ ແລ້ວກໍເສຍຊີວິດ 30 ຄົນເນາະ. ອັນນີ້ກໍສຳລັບປີທຳອິດທີ່ເຮົາເກັບຂໍ້ມູນມາເນາະ ກໍຄືເກີດອຸບັດຕິເຫດ 220 ຄັ້ງ ບາດເຈັບ 390 ຄົນ ແລ້ວກໍເສຍຊີວິດ 30 ຄົນ. ແລະຕໍ່ມາກໍຄືປີ 2022 ເກີດອຸບັດຕິເຫດທັງໝົດຢູ່ທີ່ 312 ຄັ້ງ 312 ຄັ້ງ ຜູ້ບາດເຈັບ 545 ຄົນ 545 ຄົນເນາະ ກໍຖືວ່າເພີ່ມຂຶ້ນຫຼາຍສົມຄວນສຳລັບປີ 2022 ແລະກະເສຍຊີວິດ 35 ຄົນເນາະ ອັນນີ້ກໍຄືເສຍຊີວິດນີ້ເພີ່ມຂຶ້ນມາຫ້າຄົນ. ແລະບັດນີ້ມາເບິ່ງປີ 2023 ເກີດອຸບັດຕິເຫດທັງໝົດເນາະ ຢູ່ທີ່ 342 ຄັ້ງ 342 ຄັ້ງ ແລະມີຜູ້ບາດເຈັບ 611 ຄົນ 611 ຄົນ ແລະກະເສຍຊີວິດ 35 ຄົນ ເທົ່າກັບປີ 2022 ທີ່ຜ່ານມາ. ແລະບັດນີ້ປີສຸດທ້າຍທີ່ມີການສຳຫຼວດກໍຄືປີ 2024 ເກີດອຸບັດຕິເຫດທັງໝົດຢູ່ທີ່ 294 ຄັ້ງ ແລະກະມີຜູ້ບາດເຈັບເຖິງ 555 ຄົນ ແລະກະເສຍຊີວິດ 30 ຄົນເນາະ. ສ່ວນຫຼາຍເສຍຊີວິດນີ້ຈະໄລ່ເລ່ຍກັນເນາະ ກໍຄືປີ 2021 ນີ້ເສຍຊີວິດ 30 ປີ 2022 35 ປີ 2023 35 ແລະປີ 2024 30 ແລະຫວັງວ່າປີ 2025 ເນາະ ປີ 2025 ນີ້ຈະມີສະຖິຕິທີ່ຫຼຸດລົງເນາະ. ສຳລັບລາວເຮົານີ້ຖືວ່າໜ້ອຍເດ້ ຖ້າວ່າໄປທຽບໃສ່ເພື່ອນບ້ານນີ້ ສຳລັບຢູ່ ສປປ ລາວ ຂອງເຮົານີ້ຖືວ່າໜ້ອຍ ເນື່ອງຈາກຈຳນວນປະຊາກອນເຮົາກໍບໍ່ໄດ້ຫຼາຍເນາະ ກໍຄືໄປທຽບໃສ່ເພື່ອນບ້ານກໍບໍ່ໄດ້ເນາະ. ແຕ່ວ່າໃນເພື່ອນບ້ານນີ້ຍອມຮັບວ່າສະຖິຕິການເສຍຊີວິດຈາກອຸບັດຕິເຫດໃນຊ່ວງສົງການ ຫຼືວ່າຊ່ວງປີໃໝ່ລາວນີ້ຄ່ອນຂ້າງທີ່ຈະສູງຢູ່ ແຕ່ສຳລັບບ້ານເຮົາກໍມີແຕ່ 30 35 ຄົນ ອັນນີ້ຖືວ່າສູງສຸດເນາະ. ແລະກະຄົນລາວສ່ວນໃຫຍ່ເຮົາມັກກິນຢູ່ເຮືອນຢູ່ຊານ ເຮົາບໍ່ມີແບບຂັບລົດໄປອັນນັ້ນຫຼາຍເນາະ. ສ່ວນໃຫຍ່ຖ້າວ່າເປັນອາຍຸແກ່ໆໜ້ອຍໜຶ່ງ ເຂົາກໍບໍ່ຢາກອອກນອກເຮືອນດອກ ສ່ວນໃຫຍ່ເຂົາກໍຕັ້ງວົງຊຸມແຊວກັນຢູ່ເຮືອນແບບນີ້. ແຕ່ຖ້າວ່າເປັນໄວລຸ້ນເນາະ ກໍອາດຈະລົງຫາດ ລົງໄປຫຼິ້ນຕາມຈຸດຕ່າງໆ ທີ່ເຂົາເອົາວົງດົນຕີລົງ ກໍຈະເຮັດໃຫ້ມີການເດີນທາງ ກໍມີໂອກາດທີ່ຈະເກີດອຸບັດຕິເຫດໄດ້ງ່າຍ ເນື່ອງຈາກວ່າເວລາໄປສັງສັນກັນແລ້ວ ມັນກໍຕ້ອງມີການດື່ມ ແລະກະຄົນລາວເຮົາກໍດື່ມໜັກເນາະ. ຖ້າວ່າຕ້ອງຂັບລົດກັບແບບນີ້ ແນ່ນອນລະ ມີໂອກາດສູງທີ່ຈະເກີດອຸບັດຕິເຫດ ເພາະວ່າທຸກຄົນເມົາເນາະ ຜູ້ນັ້ນກໍເມົາ ຜູ້ນີ້ກໍເມົາ ຂັບລົດໄປໃນເສັ້ນທາງດຽວກັນ ມີໂອກາດເນາະທີ່ຈະເກີດອຸບັດຕິເຫດສູງເນາະ. ແລະບັດນີ້ເຮົາມາເບິ່ງສາເຫດຂອງການເກີດອຸບັດຕິເຫດສ່ວນໃຫຍ່ທີ່ເຈົ້າໜ້າທີ່ເພິ່ນສະຫຼຸບມາເນາະ ຈາກສະຖິຕິໃນຫຼາຍປີທີ່ຜ່ານມາ. ອັນດັບທີໜຶ່ງເນາະ ກໍຄືຄວາມເມົາເນາະ ຫຼັງຈາກທີ່ວ່າເຮົາດື່ມແລ້ວເນາະ ເມົາແລ້ວກໍໄປຂັບຂີ່ເນາະ ອັນນີ້ເປັນສາເຫດຫຼັກທີ່ພາໃຫ້ເກີດອຸບັດຕິເຫດໃນຊ່ວງຂອງການສະເຫຼີມສະຫຼອງປີໃໝ່ລາວໃນແຕ່ລະປີ ຫຼັກໆຄືມາຈາກຄວາມເມົາແລ້ວຂັບເນາະ. ແລະທີສອງກໍຄືຄວາມຄຶກຄະນອງຂອງໄວລຸ້ນເນາະ ເວລາກິນເຫຼົ້າກິນເບຍ ຫຼືວ່າການເດີນທາງໄປຫຼິ້ນແຕ່ລະຈຸດແຕ່ລະຈຸດເນາະ ກໍຈະມີການແຂ່ງລົດ ຫຼືວ່າການຊິງລົດໄປຮັບຜູ້ແຊຜູ້ສາວ ອັນນີ້ກໍເປັນອີກປັດໄຈໜຶ່ງທີ່ເຮັດໃຫ້ເກີດອຸບັດຕິເຫດໄດ້ຫຼາຍເນາະ. ສ່ວນໃຫຍ່ທີ່ວ່າເກີດອຸບັດຕິເຫດກໍມີແຕ່ໄວລຸ້ນທັງນັ້ນທີ່ວ່າເກີດອຸບັດຕິເຫດ. ແລະຕໍ່ມາການສາດນ້ຳໃນຂະນະຂັບລົດ ອັນນີ້ກໍເປັນອີກສາເຫດໜຶ່ງເຮັດໃຫ້ເກີດອຸບັດຕິເຫດໃນຊ່ວງສົງການ ແລະກໍມີການເສຍຊີວິດຫຼາຍ ໂດຍສະເພາະລົດຈັກເນາະ. ລົດຈັກນີ້ຈະເກີດອຸບັດຕິເຫດຫຼາຍ ເນື່ອງຈາກວ່າບາງທີບໍ່ຢາກປຽກ ຂັບລົດໄວໆ ແລະກໍເຈີນ້ຳຄຸໃຫຍ່ສາດມາແບບນີ້ ກໍເຮັດໃຫ້ລົດເສຍຫຼັກ ແລະກໍເກີດອຸບັດຕິເຫດໄດ້ງ່າຍ ຫົວນອກພື້ນ ອັນນີ້ກໍມີໂອກາດເຮັດໃຫ້ເສຍຊີວິດສູງເຊັ່ນດຽວກັນເນາະ. ທີ່ຈິງນະ ຂໍອະໄພ ທີ່ຈິງນະ ບໍລິສັດຜູ້ຜະລິດ ຫຼືວ່າຈຳໜ່າຍເຄື່ອງດື່ມແອລກໍຮໍປະເພດຕ່າງໆນະ ບໍ່ວ່າຈະເປັນເຫຼົ້າເປັນເບຍກໍຕາມເນາະ ໜ້າຈະມີສ່ວນຮ່ວມກັບການຮັບຜິດຊອບຕໍ່ສັງຄົມໃຫ້ມັນຫຼາຍຂຶ້ນກວ່ານີ້ເນາະ. ບໍ່ວ່າຈະເຫດຜົນໃດກໍຕາມ ບໍ່ວ່າຈະຮູບການໃດກໍຕາມນະ ຈະເປັນການລົນນະລົງ ຫຼືວ່າການເຕືອນສະຕິ ຫຼືວ່າກິດຈະກຳຫຍັງຕ່າງໆ ທີ່ມັນສົ່ງເສີມໃຫ້ຄົນດື່ມແບບມີສະຕິເນາະ. ບໍ່ໝາຍຄວາມວ່າດື່ມໜ້ອຍລົງດອກ ກໍຄືແບບວ່າດື່ມມີສະຕິເນາະ ກໍຄືເວລາເກີດອຸບັດຕິເຫດ ຫຼືວ່າອີ່ຫຍັງທີ່ມັນເກີດຈາກການມຶນເມົາເນາະ ກໍຢາກໃຫ້ບໍລິສັດເຫຼົ່ານີ້ມາມີສ່ວນຮ່ວມຫຼາຍໃນການທີ່ຈະຮັບຜິດຊອບຕໍ່ສັງຄົມ ເພາະວ່າເຂົາເອງກະເປັນການທຳລາຍສັງຄົມໄປໃນ ມັນກໍໂດຍກົງນີ້ແຫຼະ ເພາະວ່າເອົາເຄື່ອງດື່ມແອລກໍຮໍມາໃຫ້ເຂົາກິນ ມັນກໍບໍ່ດີຢູ່ແລ້ວຕໍ່ສະພາບຮ່າງກາຍ ແລະການຂັບຂີ່ຕ່າງໆ ເຮົາເອງກໍຮູ້ຢູ່ແລ້ວ ສາເຫດຫຼັກໆຂອງການເກີດອຸບັດຕິເຫດຕາມທ້ອງຖະໜົນສ່ວນໃຫຍ່ກໍຄືມາຈາກຄວາມເມົາ ບໍ່ວ່າຈະຊ່ວງເທດສະການ ຫຼືບໍ່ແມ່ນຊ່ວງເທດສະການກໍຕາມເນາະ ກໍຄືເກີດຈາກຄວາມເມົາຊະສ່ວນໃຫຍ່ສຳລັບບ້ານເຮົາ ເພາະວ່າມັນເປັນຕົ້ນເລື່ອງເນາະ ໃນການກໍ່ໃຫ້ເກີດອຸບັດຕິເຫດ. ສະນັ້ນ ຢາກໃຫ້ບໍລິສັດທີ່ຜະລິດ ແລະຈຳໜ່າຍເຄື່ອງດື່ມແອລກໍຮໍທຸກປະເພດ ຕ້ອງມີສ່ວນຮ່ວມກັບການຮັບຜິດຊອບຕໍ່ສັງຄົມໃຫ້ມັນຫຼາຍກວ່ານີ້ເນາະ. ແລະບັດນີ້ປີໃໝ່ນີ້ເນາະ ກໍຂໍໃຫ້ທຸກຄົນເນາະ ມີສະຕິ ຢາກໃຫ້ຕົວເລກເລື່ອງຂອງອຸບັດຕິເຫດ ຫຼືວ່າສະຖິຕິການເກີດອຸບັດຕິເຫດໃນຊ່ວງສົງການ ຫຼືວ່າປີໃໝ່ລາວນີ້ ໃຫ້ມັນໜ້ອຍລົງເນາະ ໃຫ້ມັນໜ້ອຍທີ່ສຸດເທົ່າທີ່ຈະໜ້ອຍໄດ້ເນາະ. ມີສະຕິຫຼາຍໆ ເວລາເມົາແລ້ວກໍບໍ່ຕ້ອງຂັບ ບໍ່ຕ້ອງຂີ່ ຖ້າວ່າມັນຈຳເປັນຕ້ອງຂັບ ກໍພະຍາຍາມຢ່າເມົາຫຼາຍເນາະ. ຄັນຮູ້ວ່າເດີນທາງໄກທີ່ຈະກັບເຮືອນ ກໍໃຫ້ມັນຢູ່ໃນລິມິດເນາະ ໃຫ້ມີສະຕິໃນການຂັບຂີ່ເນາະ ເພາະວ່າເວລາເກີດອຸບັດຕິເຫດ ມັນບໍ່ໄດ້ເສຍຫາຍສະເພາະເຮົາ ບາງທີໄປຕຳຄົນນັ້ນຕຳຄົນນີ້ ກໍເກີດຄວາມເສຍຫາຍ ບາງທີເຖິງແກ່ຊີວິດເນາະ ບາງທີເຂົາຢູ່ເຮືອນຢູ່ຊານ ໄປຕຳເຂົາຢູ່ເຮືອນ ເຂົາເສຍຊີວິດ ອັນນີ້ກໍບໍ່ດີປານໃດເນາະ. ແລະບັດນີ້ທາງທີ່ດີທີ່ສຸດໃຫ້ສັງສັນກັນຢູ່ບ້ານຢູ່ເຮືອນ ຕັ້ງວົງຢູ່ເຮືອນເນາະ ເວລາເມົາແລ້ວກໍນອນເລີຍ ບໍ່ຕ້ອງຂັບຂີ່ລົດໄປໃສ ແລ້ວກໍພະຍາຍາມຕັກເຕືອນລູກເຕົ້າເນາະ ທີ່ວ່າອອກໄປຫຼິ້ນນອກບ້ານ ບໍ່ວ່າຈະໄປບູດເບຍ ບໍ່ວ່າຈະໄປລົງຫາດລົງຫຍັງຕ່າງໆເນາະ. ຖ້າວ່າເມົາແລ້ວກໍພະຍາຍາມມີສະຕິໃຫ້ໄດ້ຫຼາຍທີ່ສຸດ ຖ້າວ່າໝູ່ບໍ່ເມົາກໍໃຫ້ໝູ່ມາສົ່ງ ຫຼືບໍ່ກໍເອີ້ນແທັກຊີກັບ ນີ້ຈະເປັນສິ່ງທີ່ດີທີ່ສຸດ. ຫຼືອີກທາງໜຶ່ງເນາະ ຄວນໃຊ້ບໍລິການລົດສາທາລະນະ ບໍ່ວ່າຈະເປັນລົດເມ ລົດຕຸກໆ ລົດໂດຍສານຕ່າງໆ ທີ່ວ່າເຂົາເຈົ້າບໍ່ໄດ້ກິນເຫຼົ້າບໍ່ກິນເບຍເນາະ. ອັນນີ້ເຈົ້າຂອງລົດ ຫຼືວ່າຜູ້ໃຫ້ບໍລິການແທັກຊີຕ່າງໆ ກໍຕ້ອງມີສະຕິ ເພາະວ່າ ວ່າຕົວເອງຮັບໃຊ້ສັງຄົມເນາະ ກໍຄືເປັນລົດສາທາລະນະເນາະ ກໍຕ້ອງໄດ້ອົດເອົາເນາະ ບໍ່ຕ້ອງໄປສັງສັນ ເພາະວ່າຄັນເຈົ້າຊິເຮັດວຽກເນາະ ຄັນວ່າເຈົ້າຊິບໍ່ເຮັດວຽກ ກໍຄືພັກໄປກິນເຫຼົ້າກິນເບຍໂລດເນາະ ຄັນວ່າກິນເຫຼົ້າກິນເບຍແລ້ວກໍບໍ່ຕ້ອງມາໃຫ້ບໍລິການ ເພາະວ່າມັນສ່ຽງພໍກັນເນາະ. ແລະກໍຂໍໃຫ້ທຸກຄົນຫຼິ້ນນ້ຳໃນປີໃໝ່ດ້ວຍການໃຫ້ກຽດເຊິ່ງກັນແລະກັນ ເຄົາລົບກັນເນາະ ທາແປ້ງກໍຄ່ອຍທາ ຫົດນ້ຳກໍຄ່ອຍຫົດເນາະ. ອັນນີ້ກໍເປັນອີກສິ່ງໜຶ່ງທີ່ຫຼີກລ່ຽງເລື່ອງຂອງການເກີດອຸບັດຕິເຫດ ແລະກະການຜິດຖຽງກັນເນາະ ເພາະວ່າຫຼາຍຄົນໄດ້ສາດນ້ຳແຮງ ຫຼືວ່າສາດນ້ຳຖືກໂທລະສັບ ຖືກຂອງມີຄ່າແບບນີ້ ເຮັດໃຫ້ເກີດອາລົມໃສ່ກັນ ແລະກະຕີກັນ. ການທີ່ສະຫຼອງປີໃໝ່ແທນທີ່ຊິມ່ວນ ສຸດທ້າຍກາຍເປັນອົນລະເວງເນາະ ກໍຄືຕີກັນສະໜັ່ນ ເຊິ່ງວ່າແຕ່ລະປີມັນກໍມີຢູ່ແລ້ວ ບໍ່ວ່າຈະເປັນສະຖານບັນເທີງທີ່ເຂົາເຈົ້າເຮັດບູດເນາະ ທີ່ວ່າຕັ້ງບູດ ຫຼືວ່າລົງຫາດລົງແກ່ງຫຍັງກໍແລ້ວແຕ່ເນາະ ໃນແຕ່ລະປີກໍຈະມີຄົນຕີກັນ. ສະນັ້ນຢາກໃຫ້ທຸກຄົນຫຼິ້ນດ້ວຍການໃຫ້ກຽດ ແລະກໍເຄົາລົບເຊິ່ງກັນແລະກັນເນາະ ທາແປ້ງກໍທາໄດ້ ແລະກໍສຳຄັນກໍຄືນັ້ນແຫຼະ ເບິ່ງສະຖານະການໃດ ບາງທີໄປຫຍອກສູ່ແຟນໆເພິ່ນແບບນີ້ ມັນກໍມີໂອກາດທີ່ຈະຜິດຖຽງກັນສູງເນາະ. ອັນນີ້ກໍຄືສິ່ງທີ່ເຮົາຢາກຈະເກັບມາເລົ່າໃນມື້ນີ້ ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດກັບສິ່ງທີ່ວ່າເຮົານຳສະເໜີໄປ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງເນາະ. ແລະກໍຂໍຝາກສຳລັບຜູ້ທີ່ວ່າຈະດື່ມໜັກໆໃນຊ່ວງປີໃໝ່ເນາະ ອັນນີ້ເປັນຫ່ວງເລື່ອງຂອງສຸຂະພາບຮ່າງກາຍ ໂດຍສະເພາະຕັບຂອງທ່ານ ເພາະວ່າການດື່ມເຫຼົ້າດື່ມເບຍ ແນ່ນອນມັນເປັນການເອົາແອລກໍຮໍເນາະ ເຂົ້າໄປທຳລາຍເຊວຕັບໂດຍກົງ ເຮັດໃຫ້ເຮົາເປັນພະຍາດຕັບແຂງໄດ້ງ່າຍ. ສະນັ້ນຢ່າລືມປົກປ້ອງຕັບຂອງທ່ານດ້ວຍຜະລິດຕະພັນ ດີພລັສ ຂອງເຮົາ. ຕົວນີ້ຂ້າພະເຈົ້າເອງກໍກິນມາໂດຍຕະຫຼອດ ປ້ອງກັນເລື່ອງຂອງລິດແອລກໍຮໍເຂົ້າໄປທຳລາຍຕັບ ແລະກໍເຊື້ອໂລກຕ່າງໆທີ່ມາຈາກອາຫານດິບ ໂດຍສະເພາະເລືອດແປ້ງເນາະ ພະຍາດໃບໄມ້ໃນຕັບນີ້ເປັນສາເຫດອັນດັບຕົ້ນໆທີ່ເຮັດໃຫ້ຄົນລາວເສຍຊີວິດເນາະໃນແຕ່ລະປີ. ສະນັ້ນຢ່າລືມປົກປ້ອງຕັບຂອງທ່ານໄວ້ກ່ອນດ້ວຍຜະລິດຕະພັນ ດີພລັສ ຂອງເຮົາ. ແລະກໍຂໍຝາກ ໃນປັດຈຸບັນເງິນກີບຍັງອ່ອນຄ່າ ຢາກໃຫ້ທຸກຄົນຊ່ວຍກັນພະຍຸງຄ່າເງິນກີບເນາະ ໃຫ້ກັບມາແຂງຄ່າດັ່ງເດີມ ແລະກໍຢ່າລືມສົ່ງເສີມສິນຄ້າທີ່ເປັນຂອງຄົນລາວ ທີ່ຜະລິດພາຍໃນລາວ ເພື່ອຫຼຸດຜ່ອນການນຳເຂົ້າສິນຄ້າທີ່ບໍ່ຈຳເປັນຈາກຕ່າງປະເທດ. ແລະສຳລັບທ່ານທີ່ເບິ່ງລາຍການເຮົາຢູ່ ຖ້າຄິດວ່າລາຍການຂອງເຮົາມີສາລະ ຫຼືວ່າມີປະໂຫຍດ ຢາກສົ່ງເສີມ ຢາກຊັບພອດ ຢາກຈະໃຫ້ກຳລັງໃຈທີມງານຂອງພວກເຮົາ ກໍຢ່າລືມກົດຕິດຕາມຊ່ອງ ເພາະວ່າການກົດຕິດຕາມຊ່ອງຖືເປັນຊ່ອງທາງດຽວທີ່ຈະເຮັດໃຫ້ທີມງານຂອງເຮົາມີລາຍໄດ້ ແລະກໍມີກຳລັງໃຈໃນການຜະລິດຄອນເທັນດີໆແບບນີ້ໃຫ້ທ່ານໄດ້ຊົມເລື້ອຍໆ. ຢ່າລືມໃຫ້ກຳລັງໃຈທີມງານຂອງພວກເຮົາດ້ວຍການກົດຕິດຕາມຊ່ອງ. ຂໍຂອບໃຈ. ດີພລັສ ຜະລິດຕະພັນປົກປ້ອງຕັບຈາກລິດແອລກໍຮໍ ແລະ ເຊື້ອພະຍາດຈາກອາຫານດິບ ເໝາະສຳລັບຜູ້ທີ່ດື່ມເຫຼົ້າດື່ມເບຍໜັກໆ ແລະ ກິນອາຫານດິບເປັນປະຈຳ. ແນ່ນອນທັງສອງຢ່າງທຳລາຍຕັບໂດຍກົງ. ຖ້າທ່ານປ່ຽນພຶດຕິກຳສ່ຽງຂອງທ່ານບໍ່ໄດ້ ຢ່າລືມປົກປ້ອງຕັບຂອງທ່ານດ້ວຍຜະລິດຕະພັນດີພລັສຂອງເຮົາ, ເຊິ່ງມີການປັບສູດໃຫ້ເຂັ້ມຂຸ້ນຕອບໂຈດກັບຄົນລາວ ແລະ ຍັງຊ່ວຍແກ້ອາການເມົາຄ້າງໄດ້ດີຫຼັງທ່ານດື່ມເຫຼົ້າ ແລະ ເບຍ. ດື່ມດີພລັສທຸກຄັ້ງກ່ອນດື່ມເຫຼົ້າ ແລະ ເບຍ ແລະ ກິນອາຫານດິບ ຈະຊ່ວຍກະຕຸ້ນການເຮັດວຽກຂອງຕັບໃຫ້ດີຂຶ້ນຢ່າງເຫັນໄດ້ຊັດເຈນ. Subscribe for more video.